ຫາທະຫານມັນຈັກລ້ານກໍໄດ້ ພຽງແຕ່ມີອາວຸດເທົ່ານັ້ນ. ດັ່ງນັ້ນ ໂລກຕາເວັນຕົກຈຶ່ງຕັດສິນໃຈແຕ່ລະປະເທດ ທັງການເງິນ ການຄຳ ແລະ ການທະຫານ ອາວຸດ ມອບໃຫ້ຢູເຄຣນ ເພື່ອປົກປ້ອງຕົນເອງ. ພ້ອມດຽວກັນນັ້ນ ໃນອີກ 6 ເດືອນຂ້າງໜ້າ ຢູເຄຣນສາມາດຜະລິດອາວຸດ ຜະລິດກະສຸນດ້ວຍຕົວເອງ ເພາະວ່າສັກກະຍະພາບຂອງຄວາມຮູ້ ຄວາມສາມາດເທັກໂນໂລຢີ ຜະລິດໂດຣນໄດ້ເອງ ພີ່ນ້ອງ. ຕຸລກີປະກາດເອົາທ່າທີ ຕັ້ງແຕ່ກ່ອນຂາຍໂດຣນໄບຣັກຕາໃຫ້ຢູເຄຣນ, ຕອນນີ້ເຮັດໃບອະນຸຍາດພິເສດໃຫ້ຢູເຄຣນຜະລິດຂຶ້ນມາໃຊ້ເອງໄດ້. ພີ່ນ້ອງ, ຢູເຄຣນຜະລິດໄດ້. ເຂົາມີຄວາມສາມາດຜະລິດໄດ້, ອາວຸດກໍຜະລິດໄດ້. ດັ່ງນັ້ນ ພີ່ນ້ອງ, ປະເທດດ່ານໜ້າກັບຣັດເຊຍນັ້ນ ຢູເຄຣນຈະເປັນປະເທດທີ່ເກັ່ງທີ່ສຸດ. ປະເທດນ້ອຍໆ ທີ່ຫາອອກຈາກຣັດເຊຍມາບໍ່ພໍເທົ່າໃດປີ ກໍສາມາດຕໍ່ກອນຕໍ່ຕ້ານກັບຣັດເຊຍ ແລະ ທຳລາຍກອງທັບຣັດເຊຍຢ່າງຍ່ອຍຍັບໄດ້. ທະຫານທີ່ໄປລົບລ້ວນແລ້ວແຕ່ເປັນຄົນທີ່ວ່າເຂັ້ມແຂງ, ໜຸ່ມແໜ້ນ, ຄວາມຮູ້. ສະຫະລັດອາເມລິກາເອົາໄປຝຶກ, ເອົາພວກມະຫາໄລ, ພວກຈົບຢູ່ມະຫາໄລ, ພວກເປັນຄູບາອາຈານ, ພວກເປັນເອັນຈິເນຍ, ພວກທີ່ມີຄວາມຮູ້ຈົບລະດັບການສຶກສາຊັ້ນສູງ, ເອົາໄປເປັນຜູ້ບັນຊາການກອງທັບ, ເອົາໄປຝຶກຢູ່ອາເມລິກາ, ໄປຝຶກຢູ່ອັງກິດ, ໄປຝຶກຢູ່ນາໂຕ, ໄປຝຶກຢູ່ໂປແລນ, ໄປຝຶກຢູ່ບ່ອນໆ ເປັນນາຍທະຫານ ມາບັງຄັບບັນຊາການລົບ. ເຂົາເວົ້າພາສາອັງກິດໄດ້ຢູ່ແລ້ວ ພີ່ນ້ອງ, ມັນຈຶ່ງງ່າຍຂຶ້ນ, ສະດວກຂຶ້ນໃນການໃຊ້ອາວຸດໂລກຕາເວັນຕົກ. ພ້ອມດຽວກັນນັ້ນ, ທ່າອ່ຽງ ພີ່ນ້ອງ, ໂລກນີ້ທີ່ຮັກຫອມເສລີພາບປະຊາທິປະໄຕນີ້ຫຼາຍກວ່າຜະເດັດການ. ຜະເດັດການເຫຼືອໃຜ? ເຫຼືອແຕ່ປູຕິນຄົນດຽວ. ແມ່ນຕັ້ງແຕ່ສີຈິນຜິງທີ່ເປັນຜະເດັດການຄືກັນ, ແຕ່ບໍ່ເອົາທ່າທີຂອງນັ້ນແລ້ວ. ບອກໃຫ້ຣັດເຊຍຕ້ອງຢຸດສົງຄາມ. ອິນເດຍກໍບອກໃຫ້ຣັດເຊຍຕ້ອງຢຸດສົງຄາມ. ປະເທດບຣາຊິນບໍ່ປາກຫຍັງ, ເພາະວ່າຮູ້ວ່າຕົວເອງເດີນທາງຜິດ. ຜະເດັດການຂວາຈັດຢູ່ໃນບຣາຊິນນັ້ນ ກໍຈະລົ້ມສະຫຼາຍຖ້າວ່າບືນໄປໄກ. ດັ່ງນັ້ນຈຶ່ງບໍ່ກ້າເຮັດແຮງ. ພີ່ນ້ອງ, ຜະເດັດການທີ່ສະໜັບສະໜູນຣັດເຊຍຢູ່ໃນຕາເວັນອອກກາງ ກໍມີໃຜ? ມີອີຣານ. ອີຣານກໍເຈີບັນຫາຕົວເອງ, ປະຊາຊົນອອກມາປະທ້ວງໂດຍບໍ່ໄດ້ຢຸດໄດ້ເຊົາ ເປັນເວລາຫຼາຍມື້ ຫຼາຍວັນ ຫຼາຍອາທິດແລ້ວ. ອຳນາດສັ່ນຄອນ ພີ່ນ້ອງ, ສະຖຽນລະພາບຄວາມໝັ້ນຄົງບໍ່ມີ, ເກີດຄວາມຂັດແຍ່ງພາຍໃນ. ນີ້ ປະເທດໃດທີ່ເປັນຜະເດັດການ ມັນໃກ້ຈະຈົບບໍ? ມັນໃກ້ຈະເກີດເລື່ອງບໍ? ຣັດເຊຍນີ້ ດຽວນີ້ທຳໜ້າມຶນ, ທຳທ່າຫຼອກລວງປະຊາຊົນຕົວເອງ, ແຕ່ຫຼອກລວງໄປ ປະຊາຊົນເຂົາກໍເຂົ້າໃຈ, ເຂົາບໍ່ແມ່ນຄວາຍ. ເຖິງຈະປິດຕາປິດຫູເຂົາ, ເຂົາກໍຍັງໄດ້ຍິນຢູ່ຄືເກົ່າ, ເຂົາກໍຍັງສອດຮູ້ສອດເຫັນ. ເພາະວ່າແມ່ນຫຍັງ? ແຕ່ລະມື້ແຕ່ລະວັນ ຣັດເຊຍຕ້ອງຂົນຊາກສົບຂອງທະຫານກັບທະຍອຍກັບປະເທດ. ອີກຈຳນວນໜຶ່ງກໍຕາຍເປັນຜຸຍຜົງຕາມປ່າຕາມດົງ ຕາມປ່າລະເມາະຂອງປະເທດຢູເຄຣນ. ບໍ່ມີໃຜໄປເກັບສົບ. ຂ້າພະເຈົ້າເຫັນແລ້ວໜ້າສະອິດສະອຽນ. ຣັດເຊຍນີ້ປ່ອຍປະໃຫ້ທະຫານຣັດເຊຍ, ທະຫານໂຕເອງ ຕ້ອງໄປຕາຍຕາມດົງຕາມປ່າ ແລະ ຕາຍຕາມລົດຖັງລົດຊາ ເປັນກະດູກອຸຍຸອະເຍາະ. ເຂົາຖ່າຍມາໃຫ້ເບິ່ງ ມັນສະຫຍົກສະຫຍອງ ພີ່ນ້ອງ. ແລ້ວເຂົາຈັບທະຫານເຊເຊນ ແລະ ທະຫານຣັດເຊຍໄດ້, ເຂົາມາຖາມໄຫ້ ພີ່ນ້ອງ, ໄຫ້. ສະແດງວ່າຄົນທີ່ມາລົບນັ້ນບໍ່ທັນໄດ້ຕຽມພ້ອມ, ແຕ່ທະຫານຢູເຄຣນທີ່ເຂົາໄປລົບນັ້ນ ລ້ວນແລ້ວແຕ່ຄົນແຂງແຮງ, ຫ້າວຫານ, ຫຼໍ່ ແລະ ໜ້າຍິ້ມແຍ້ມແຈ່ມໃສ, ໄປດ້ວຍຄວາມເບີກບານ, ໄປດ້ວຍຄວາມພາກພູມໃຈ. ທະຫານຢູເຄຣນເປັນທະຫານທີ່ເສຍສະຫຼະ ແລະ ກ້າເກັ່ງ. ຕໍ່ໄປນີ້ ປະເດັນທີຫົກ ຢູເຄຣນຍື່ນຂໍເຂົ້ານາໂຕ, ສະໂຕນເຕັນເບີກ ຮັບເອົາຄຳຮຽກຮ້ອງຂໍເຂົ້າເປັນນາໂຕ, ອາດຈະໄດ້ຮັບຮອງໂດຍປະລິຍາຍໃນອີກບໍ່ນານ. ຕ້ອງຜ່ານຂັ້ນຕອນຕ່າງໆ ລັດຕອນໄປເລີຍ, ເພາະວ່າເພື່ອຄວາມຢູ່ລອດຂອງປະເທດຢູເຄຣນ, ນາໂຕອາດຈະພິຈາລະນາ. ດັ່ງນັ້ນ ນາໂຕຈຶ່ງຕຽມທະຫານ, ຕຽມກອງທັບ, ຕຽມຍົນຍານພາຫະນະ ເຂົ້າໄປຕັ້ງຢູ່ໃນຢູເຄຣນອີກບໍ່ນານ. ຖ້າຣັດເຊຍລຸກໜັກ ເຂົາເຂົ້າແນ່ນອນພີ່ນ້ອງ. ອັນນີ້ແຫຼະ ໃນສະໜາມລົບ ໃນສະໜາມລົບປັດຈຸບັນນີ້ ຣັດເຊຍພ່າຍແພ້ເມືອງລິບແມນ ທີ່ວ່າລ້ອມມາເປັນອາທິດແລ້ວ ດຽວນີ້ປົດປ່ອຍແລ້ວ. ທະຫານຣັດເຊຍແຕກຕັບພັບໄປແລ້ວ ຍອມຈຳນົນແລ້ວ ຖືກຈັບແລ້ວ ເສັດພີ່ນ້ອງ ລາບຄາບ ລາບຄາບ. ນີ້ແຫຼະພີ່ນ້ອງ ມັນລາບຄາບໄປແລ້ວ. ດັ່ງນັ້ນ ອາເມລິກາເປີດເສິກໂດຍຕົງໂລດ ປະກາດໂລດ ຖ້າເຈົ້າໃຊ້ນິວເຄລຍ ອາເມລິກາຈະບໍ່ໄວ້ໜ້າ ຈະບໍ່ອ່ອນຂໍ້ໃຫ້ອີກ ຈະບໍ່ເຈລະຈາອີກ. ດັ່ງນັ້ນ ຣັດເຊຍຈະໄປໃສ? ລາງຄົນ ພວກທີ່ບ້າຣັດເຊຍ ພວກທີ່ມື່ນຫູມື່ນຕາ ບໍ່ເຫັນຮຸ່ງ ພວກທີ່ຫູໜວກຕາບອດ ມັນວ່າຣັດເຊຍນີ້ເກັ່ງ ຊິໃຊ້ນິວເຄລຍ. ພີ່ນ້ອງອ່ານເບິ່ງ ຖ້າໃຊ້ນິວເຄລຍໄປນະ ຣັດເຊຍຕ້ອງຍິງຈາກມອສກູ ເພື່ອຈະໄປເຖິງນິວຢອກ ເພື່ອຈະໄປເຖິງຕ່າງໆ. ໃນໄລຍະນັ້ນ ເຂົາຮັບໄດ້ບໍ່? ເຂົາອາດຈະຮັບໄດ້ພີ່ນ້ອງ ແຕ່ໃນຕອນນັ້ນທີ່ເຈົ້າລັ່ນນາທີທຳອິດນັ້ນນະ ທີ່ເຈົ້າລັ່ນລູກນິວເຄລຍນະ ອາເມລິກາ ມະຫາອຳນາດ ເພື່ອນມິດ ພັນທະມິດ ນາໂຕ ມີຈັກພັນລູກ ມີຈັກຮ້ອຍລູກ ເຈົ້າບໍ່ຮູ້. ອັງກິດມີຈັກຮ້ອຍລູກ ມີຈັກພັນລູກ ເຈົ້າບໍ່ຮູ້. ຝຣັ່ງເສດມີຈັກພັນລູກ ມີຈັກຮ້ອຍລູກ ເຈົ້າບໍ່ຮູ້. ເຂົາຈະຕອບໂຕ້ເຈົ້າ ກະໜ່ຳເຈົ້າ. ແລ້ວມອສກູມັນຈະໄປຢູ່ໃສ? ມັນຈະເຫຼືອຫຍັງ? ມັນຈະເຫຼືອແຕ່ຊາກປະຫຼັກຫັກພັງ. ບັກປູຕິນພ້ອມແລ້ວບໍ່ຈະຕາຍ? ພ້ອມແລ້ວບໍ່ຈະໂຕນຂົວຕາຍ? ພ້ອມແລ້ວບໍ່ຈະເສຍສະຫຼະ? ພ້ອມແລ້ວບໍ່ຈະພີຊີບ? ສຸດແລ້ວແຕ່ມຶງ ບັກປູຕິນ. ນີ້ແຫຼະພີ່ນ້ອງ ເລື່ອງຂອງມັນ ເລື່ອງໃຊ້ນິວເຄລຍ ວ່າມັນຈະກ້າໃຊ້ບໍ່? ມັນຈະຕັດສິນໃຈບໍ່? ບໍ່ຮູ້ ເພາະວ່າໂຈນ. ອັນນີ້ແຫຼະພີ່ນ້ອງ ເລື່ອງທີ່ມັນເກີດຂຶ້ນນະ. ແຕ່ວ່າໃນປັດຈຸບັນນີ້ ປະຊາຊົນຢູເຄຣນ ເຂົາພ້ອມສູ້ ເຂົາພ້ອມລົບ. ປະເທດທີ່ພ້ອມທີ່ສຸດໃນຕອນນີ້ເຮັດສົງຄາມ. ໃນຕອນເລີ່ມຕົ້ນນັ້ນ ປະຊາຊົນຢູເຄຣນບໍ່ທັນຕຽມພ້ອມ, ບໍ່ທັນເຂົ້າໃຈວ່າມັນຈະເກີດສົງຄາມ, ຈຶ່ງບໍ່ໄດ້ກະກຽມຫຍັງ, ຈຶ່ງບໍ່ໄດ້ຂຸດຫຼຸມ, ຈຶ່ງບໍ່ໄດ້ກະກຽມ ກຽມເງິນກຽມທອງ, ກຽມນ້ຳກຽມໃນ, ກຽມເຂົ້າປາອາຫານ. ແຕ່ຕອນນີ້ເຂົາກຽມແລ້ວ, ເຂົາຮູ້ແລ້ວ. ຣັດເຊຍຖືກລົງໂທດໜັກກວ່າເກົ່າ, ປະກາດລົງໂທດໜັກກວ່າເກົ່າ. ນອກຈາກນັ້ນແລ້ວ ຣັດເຊຍຍັງເຮັດຫຍັງ? ຣັດເຊຍແຕ່ກ່ອນຕັດແກັສບໍ່ສົ່ງໃຫ້ເຂົາ, ວ່າຊິເອົາແກັສນີ້ເປັນການຂົ່ມຂູ່ໃຫ້ພາຢູໂຣບນີ້ແຍກບໍ່ຊ່ອຍຢູເຄຣນ, ເພາະວ່າຕ້ອງເຫັນແກ່ໂຕເອງ. ມັນຊິໜາວແລ້ວ, ບໍ່ສົ່ງແກັສໃຫ້ ເຂົາກໍຊິວາງມື ວ່າຊັ້ນເດ້. ແຕ່ໃນທີ່ສຸດ ຢູໂຣບບໍ່ວາງມື, ເຂົາບໍ່ງໍ້, ເຂົາລົງໂທດເພີ່ມ. ຣັດເຊຍເບິດທາງໄປ, ເຮັດໃສ່ ໄປຕັດທໍ່, ໄປທຳລາຍທໍ່ Nord Stream 1 Nord Stream 2 Nord Stream 2. ຍ້ອນວ່າທໍ່ເຫຼົ່ານັ້ນແມ່ນໃຜ? ແມ່ນຄົນອາເມລິກາ, ແມ່ນຄົນເຢຍລະມັນລົງທຶນ. ມັນຈຶ່ງຕັດສິນໃຈທຳລາຍ. ແຕ່ວ່າໃນເມື່ອມັນທຳລາຍແບບນັ້ນ, ຍິ່ງສະທ້ອນໃຫ້ເຫັນວ່າ ຄວາມບໍ່ດີ, ຄວາມເລວ, ຄວາມຊາມ, ຄວາມຊົ່ວຂອງລະບອບບັກປູຕິນນີ້ ໃຫ້ໂລກຮູ້, ໃຫ້ທັງໂລກຮູ້ ພີ່ນ້ອງ. ນອກຈາກນັ້ນແລ້ວພີ່ນ້ອງ, ສະຖານະການທີ່ຂ້າພະເຈົ້າເວົ້າມານີ້ ມັນອວຍມາທາງເອເຊຍ. ຍີ່ປຸ່ນ, ເກົາຫຼີ, ໄຕ້ຫວັນ, ປະເທດເຫຼົ່ານີ້ ເຂົາຈະຈັດການກັບພະມ້າ. ອາເມລິກາເປັນສະປອນເຊີໃຫຍ່. ມັນຈະເລີ່ມອີກໃນໄມ່ນານ, ບໍ່ນານນີ້ແຫຼະ. ດັ່ງນັ້ນ ພູມິພາກນີ້ ຜູ້ໃດສາຍຕາກວ້າງ, ຜູ້ໃດສາຍຕາໄກ, ຜູ້ໃດປົກຄອງເຫັນແຈ້ງ, ຜູ້ນັ້ນຈະໄປລອດ. ຖ້າຜູ້ໃດຕາຖົ່ວ, ຜູ້ໃດຕາມືດ, ຜູ້ໃດເຫັນແກ່ອຳນາດ, ຜູ້ໃດບ້າອຳນາດ, ຜູ້ນັ້ນຈະເສຍຫາຍ ພີ່ນ້ອງ. ຜູ້ນັ້ນຈະອັນຕະລາຍ, ຜູ້ນັ້ນຈະຖືກເສຍອຳນາດ ໂດຍບໍ່ມີວັນຈະແກ້ໄຂໄດ້. ສຳຄັນ, ອຳນາດນີ້ເຮັດໃຫ້ມີຄວາມຕາບອດຫູໜວກກໍໄດ້, ອຳນາດນີ້ເຮັດໃຫ້ມີກຽດສັກສີກໍໄດ້ ພີ່ນ້ອງ. ດັ່ງນັ້ນ ພວກໂຈນໃນເມື່ອມັນຢູ່ໃນອຳນາດ ມັນຫອມຫວານ, ໂຈນລາວແດງມັນບໍ່ສົນ, ມັນຂໍເຮັດຄືແມ່ນຫຍັງ? ຫູໜວກກິນຟານ ຄືໝີກິນເຜິ້ງ, ມັນບໍ່ສົນໃຈຫຍັງ, ໄດ້ກິນເສຍຢ່າງ, ມັນຫຼັບຫູຫຼັບຕາ. ຜະເດັດການລາວແດງມັນເປັນແບບນັ້ນ. ແຕ່ວ່າພວກເຮົາປະຊາຊົນ, ພາກປະຊາຊົນ, ພວກເຮົາຊິຍອມບໍ່? ນີ້ແຫຼະພີ່ນ້ອງ, ສະຫະລັດອາເມລິກາເຂົາວາງແຜນຕຽມພ້ອມຮັບມືແລ້ວ. ມຶງໃຊ້ມາໂລດອາວຸດນິວເຄລຍ, ມຶງໃຊ້ມາໂລດທຸກຢ່າງ, ເຂົາຈະຈັດການເຕັມຮູບແບບເລີຍບາດນີ້. ດັ່ງນັ້ນ ຢູເຄຣນນີ້ກໍພ້ອມລົບເຕັມຮູບແບບຄືກັນພີ່ນ້ອງ, ຍຶດໄປ, ຍຶດເຂົ້າໄປທຸກມື້ທຸກວັນ. ຣັດເຊຍຈະແກ້ມືແບບໃດ? ຈະຕັດສິນໃຈແບບໃດ? ຈະໃຊ້ອາວຸດນິວເຄລຍບໍ່? ຈຶ່ງຈະຕ້ານທະຫານຢູເຄຣນໄດ້. ເພາະວ່າໃນປັດຈຸບັນນີ້ແມ່ນທະຫານຢູເຄຣນເປັນຄົນລຸກ, ເປັນຄົນໄລ່, ເປັນຄົນເຂົ້າໄປຍຶດພື້ນທີ່ຕ່າງໆ. ນີ້ແຫຼະພີ່ນ້ອງ, ເຫັນແລ້ວບໍ່? ຄວາມຈິງກໍຄືຄວາມຈິງ. ສັດຈັງເວອະມະຕະວາຈາ ພີ່ນ້ອງ, ຄວາມຈິງເປັນສິ່ງບໍ່ຕາຍ. ດັ່ງນັ້ນພີ່ນ້ອງ, ໃນເມື່ອເຮົາຮູ້ເຫດການຈັ່ງຊີ້ແລ້ວ, ໃນເອເຊຍເຮົານີ້ ເຮົາຈະຕ້ອງຕຽມໂຕ, ເຮົາຈະຕ້ອງຮູ້ເຫດການ, ເຮົາຈະຕ້ອງຮູ້ສະຖານະການນີ້ ເພື່ອຕຽມພ້ອມຮັບສະຖານະການໃໝ່. ສຳຄັນເດ້ພີ່ນ້ອງ, ສຳຄັນ. ສົງຄາມໂລກຄັ້ງທີສາມເກີດບໍ່? ອາດເກີດ, ອາດບໍ່ເກີດ. ຖ້າບັກປູຕິນ ມັນຈະຕັດສິນໃຈຂ້າຕົວຕາຍ, ມັນຈະຕັດສິນໃຈລົງນະລົກ, ມັນເຮັດສົງຄາມໂລກ, ກໍວ່າຣັດເຊຍຈົບໄປ. ຖ້າມັນບໍ່ເຮັດ, ມັນຈະອອກທາງໃດ? ມັນກໍຈະບອກວ່າ ເອີ ຂ້ອຍຍຶດແລ້ວເດ້ ໂດເນັດ, ລູຮັນ, ຊາໂປຣິເຊຍ, ເຄີເຊັນ, ຂ້ອຍຍຶດແລ້ວເດ້, ເປັນຫົວເມືອງຂຶ້ນຂ້ອຍແລ້ວເດ້. ປະຊາຊົນຢູເຄຣນກໍເລື່ອງຂອງເຈົ້າ, ປົກປ້ອງເຈົ້າ, ຂ້ອຍຈະໃຫ້ພວກເຈົ້າປົກປ້ອງກັນເຈົ້າແລ້ວ, ຂ້ອຍໃຫ້ເອກະລາດເຈົ້າແລ້ວ. ແລ້ວຣັດເຊຍຈະສົ່ງທຸກສິ່ງທຸກຢ່າງໃຫ້ ແລ້ວກໍປະກາດຢຸດ. ມັນອາດຈະຢຸດ ໃນເມື່ອມັນແກ້ເກີມຊື່ໆ. ຖ້າວ່າມັນບືດໄປ ມັນຈະເປັນແບບໃດ? ມັນຈະນຳຄວາມເສຍຫາຍ ຫຼືມັນຈະນຳຫຍັງມາ? ອັນນີ້ພີ່ນ້ອງກໍຄິດເບິ່ງ. ຂ້າພະເຈົ້າວ່າ ຣັດເຊຍນີ້ຈະເປັນຜູ້ເສຍຫຼາຍທີ່ສຸດ. ເພາະວ່າໃນໂລກປັດຈຸບັນນີ້ ຣັດເຊຍຢາກໄດ້ຂອງເຂົາ, ມັນມີອາຫານ, ແຫຼ່ງອາຫານ, ແຫຼ່ງໂລຫະທາດເຕັມໄປໝົດຢູ່ໃນຢູເຄຣນ. ຣັດເຊຍກໍຫາຢາກໄດ້, ມັນຈຶ່ງຢາກຜະໜວກ. ເວລາມັນຢາກໄດ້ເຂົາ, ມັນຫາເລື່ອງ, ມັນວ່າເຂົາເປັນນາຊີ, ມັນວ່າເຂົາຊິເຂົ້ານາໂຕ. ແຕ່ທີ່ຈິງແລ້ວ ສິ່ງທີ່ມັນເຮັດຂຶ້ນມາແບບນີ້ ມັນຍິ່ງຊ່ອຍຜັກດັນໃຫ້ຢູເຄຣນເຂົ້າໄປໃກ້ຊິດນາໂຕໄວກວ່າ. ມັນຍິ່ງຜັກດັນໃຫ້ກອງທັບອາເມລິກາຫຍັບເຂົ້າມາຢູ່ຊາຍແດນມັນ. ຄັນມັນບໍ່ເຮັດເລື່ອງນີ້ນະ, ສະຫະລັດອາເມລິກາເຂົາກໍບໍ່ໄດ້ຊິມາລຸກລານອີ່ຫຍັງ, ເຂົາກໍຢູ່ແຕ່ເຂົາ, ເຂົາກໍຊ່ອຍແຕ່ປະເທດທີ່ເຂົາເປັນພັນທະມິດ. ເຂົາກໍບໍ່ໄດ້ເປັນປໍລະປັກຕໍ່ຣັດເຊຍ, ເຂົາຍັງໄປລົງທຶນຄ້າຂາຍຢູ່ໃນຣັດເຊຍ. ແຕ່ມາປັດຈຸບັນນີ້ ຄົນອາເມລິກາແຕກອອກຈາກຣັດເຊຍເກືອບຊິໝົດແລ້ວ. ນາຍທຶນຫຼືແມ່ນຫຍັງກໍແລ້ວແຕ່ ໂທດ, ຂໍໂທດເດີ. ເອົານ້ຳກ່ອນ.